ສະບາຍດີ, ຂ້າພະເຈົ້າຈະມາສອນວິທີການລົງທະບຽນເຂົ້ານຳໃຊ້ແອັບອິນສະບາຍເນາະ. ຄືຂັ້ນຕອນທຳອິດແມ່ນເຮົາດາວໂຫຼດແອັບໂຕນີ້ຂຶ້ນມາກ່ອນເນາະ, ແອັບທີ່ມີຊື່ວ່າ ໂຕນີ້ເດີ ແອັບທີ່ມີຊື່ວ່າອິນສະບາຍເນາະ, ແອັບທີ່ມີຊື່ວ່າອິນສະບາຍເນາະ. ໂອເຄ ແອັບໂຕນີ້ທີ່ມີຊື່ວ່າອິນສະບາຍນີ້ ແລ້ວໃຫ້ເຮົາກົດເຂົ້າໄປເນາະ, ກົດເຂົ້າໄປປຶບ ມັນຈະໂຊແບບນີ້ຂຶ້ນມາເນາະ. ເຮົາບໍ່ຕ້ອງສົນໃຈຫຍັງເນາະ, ມີແຕ່ເຂົ້າໄປແທັບນີ້ເລີຍເນາະ, ເຂົ້າໄປແທັບນີ້ ກໍຄືປຸ່ມທີ່ວ່າມີຮູບຄົນນີ້ເນາະ. ຈາກນັ້ນແມ່ນໃຫ້ເຮົາມາໃສ່ໂຕລົງທະບຽນນີ້ເນາະ, ໂຕລຸ່ມສຸດນີ້ ທີ່ວ່າລົງທະບຽນທີ່ນີ້ເນາະ, ມີແຕ່ເຮົາຕິກເຂົ້າໃສ່ໂຕນີ້. ຈາກນັ້ນມາຢູ່ໃນໜ້າກອກຂໍ້ມູນເນາະ, ຖ້າເຮົາເປັນຜູ້ຊາຍ ເຮົາກໍມີແຕ່ຕິກໃສ່ຜູ້ຊາຍ, ຖ້າເຮົາເປັນທ່ານຍິງ ເຮົາກໍຕິກໃສ່ຜູ້ຍິງເນາະ. ໂຕນີ້ເລີຍເນາະ ເພດຍິງຊາຍນີ້ ເຮົາສາມາດເລືອກຕິກໃສ່ເລີຍເນາະ. ຂ້າພະເຈົ້າຕົວຢ່າງວ່າເປັນເພດຊາຍເນາະ. ແລ້ວຊື່ຫຼິ້ນເນາະ, ຊື່ຫຼິ້ນນີ້ແມ່ນເຮົາໃສ່ຊື່ຫຍັງກໍໄດ້, ເປັນພາສາລາວກໍໄດ້ ພາສາອັງກິດກໍໄດ້ເນາະ. ຂ້າພະເຈົ້າຈະໃສ່ຊື່ວ່າ ຈອນເນາະ. ໂອເຄ ໃສ່ຊື່ວ່າຈອນ. ແລ້ວເບີໂທລະສັບແມ່ນໃສ່ເບີທີ່ເຮົານຳໃຊ້ປັດຈຸບັນນີ້ເນາະ. ໂອເຄ ເມື່ອໄດ້ເຮົາໃສ່ເບີແລ້ວ ແມ່ນໃຫ້ມາໃສ່ລະຫັດຜ່ານ. ລະຫັດຜ່ານໂຕນີ້ແມ່ນໃຫ້ໃສ່ຫົກຫຼັກຂຶ້ນໄປເນາະ, ບໍ່ວ່າຈະເປັນຕົວເລກ ຫຼືວ່າຕົວໜັງສືກໍໄດ້ເນາະ, ໃສ່ປົນກັນກໍໄດ້ເນາະ. ເຮົາຈະໃສ່ແບບຕົວເລກເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂຕນີ້ແມ່ນເບີໂທຜູ້ແນະນຳ. ຖ້າເຮົາມີຄົນທີ່ເຮົາແນະນຳ ກໍມີແຕ່ໃສ່ເບີໂທຜູ້ແນະນຳເລີຍ, ແຕ່ຖ້າເຮົາບໍ່ມີແມ່ນໃຫ້ຜ່ານໄປເລີຍເນາະ. ອັນນີ້ແມ່ນຕົວຢ່າງເຮົາໃສ່ເນາະ. ໂອເຄ ຈາກນັ້ນໃຫ້ໄປຕິກໃສ່ໂຕປຸ່ມສີ່ຫຼ່ຽມໂຕນີ້ວ່າ ຂ້າພະເຈົ້າເຫັນດີກັບນະໂຍບາຍສ່ວນຕົວເນາະ, ມີແຕ່ຕິກໃສ່ໂຕນີ້ເລີຍ. ຈາກນັ້ນໃຫ້ກົດບ່ອນລົງທະບຽນ. ໂອເຄ ເມື່ອກົດໃສ່ບ່ອນລົງທະບຽນແລ້ວເນາະ, ລະບົບມັນຈະໂຊມາໂຕນີ້ເນາະ, ໃຫ້ເຮົາແຄັບຈໍໜ້ານີ້ເນາະ, ໃຫ້ເຮົາແຄັບຈໍໜ້ານີ້ ເພາະໂຕນີ້ມັນຈະອອກຊື່ຜູ້ໃຊ້ເນາະ, ຊື່ຜູ້ໃຊ້ກໍຄືເບີໂທເຮົາເນາະ, ຊື່ຜູ້ໃຊ້ເນາະ. ແລ້ວລະຫັດຜ່ານນີ້ແມ່ນລະຫັດທີ່ເຮົາໃສ່ລະຫັດຜ່ານເຂົ້າລະບົບນີ້ເນາະ. ຈາກນັ້ນໃຫ້ເຮົາມາອັບເດດຮູບເນາະ, ອັບເດດຮູບໂປຣໄຟເນາະ. ເຮົາເລືອກໄດ້ເລີຍວ່າເຮົາຈະຕ້ອງການຮູບຫຍັງເນາະ. ໂອເຄ ຕົວຢ່າງວ່າ ຂ້າພະເຈົ້າຕ້ອງການຮູບນີ້ເນາະ. ໂອເຄ ແລ້ວເລືອກ ເຮົາເລືອກປຶບເນາະ ແບບນີ້ເນາະ, ຕົວຢ່າງວ່າເຮົາເລືອກແບບນີ້. ຈາກນັ້ນແມ່ນກົດບັນທຶກເລີຍເນາະ. ເມື່ອກົດບັນທຶກແລ້ວນີ້ ມັນຈະເຂົ້າໄປໜ້າຫຼັກເລີຍເນາະ, ກໍຄືຈະເຂົ້າມາໝວດນີ້, ໝາຍຄວາມວ່າເຮົາລົງທະບຽນສຳເລັດແລ້ວເນາະ. ຂັ້ນຕອນລົງທະບຽນແມ່ນງ່າຍໆພຽງເທົ່ານີ້ເນາະ.